ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງນ້ອງສາກຳລັງຊິປອກໜໍ່ໄມ້ເນາະ. ມື້ເຊົ້ານີ້ກະຝົນຕົກເນາະ, ໄປຫາໜໍ່ໄມ້ກັບນ້ອງລິນແຕ່ມື້ວານນີ້ເນາະ. ມື້ວານນີ້ກະຝົນຕົກເບິດມື້ເລີຍເນາະ. ມື້ນີ້ທາງນ້ອງສາກັບອ້າຍທົງ ແລະກະໄດ້ຮັບຂ່າວດີເນາະ, ຂ່າວດີໃຫຍ່ເລີຍເນາະ. ທາງນ້ອງສາດີໃຈແຮງເນາະທີ່ໄດ້ຮັບຂ່າວດີ. ມາ ເຮົາມາປອກໜໍ່ໄມ້ກ່ອນ, ດຽວທາງນ້ອງສາກະຊິສະເຫຼີຍຕາມຫຼັງເນາະວ່າອີ່ຫຍັງຂ່າວດີເນາະ. ໄດ້ຮັບຂ່າວດີເນາະ ອ້າຍທົງເນາະ ມື້ນີ້ເນາະ. ແມ່ນ. ເອົາ ສະບາຍດີເດີແມ່ FC ເບິດສູ່ຄູ່ສູ່ຄົນ. ຕື່ນເຕັ້ນເດີທາງນ້ອງສາກະ. ແມ່ນ. ທາງນ້ອງທົງກະດີໃຈຫຼາຍ ທີ່ມີຂ່າວດີເຂົ້າມາເນາະ. ແມ່ນ. ເຮົາກະມີແຕ່ຫາຢູ່ຫາກິນໄປທຳມະຊາດເຮົາເອງເນາະ. ແມ່ນ. ທາງນ້ອງສາເຫັນຄອມເມັນນະ ອ້າຍທົງເອີຍ, ຄອມເມັນວ່າ ເອົານ້ອງຜູ້ຍິງມາລ້ຽງນະ ກະດີແລ້ວ ເພິ່ນວ່າ. ເຮົານີ້ນ້ອງລະນ້ອຍເດ້. ກະນ້ອງຈິງໂພຍກະຢູ່ນຳນ້ອງແຫຼ້ນະ ອ້າຍທົງ. ແມ່ນ. ຫຼາຍຄົນຖາມຫານ້ອງແຫຼ້ເນາະ. ທາງນ້ອງແຫຼ້ເພິ່ນກະຢູ່ໃສເນາະ? ເພິ່ນກະຢູ່ເຮືອນເພິ່ນພຸ້ນແຫຼະ. ແມ່ນ. ທາງນ້ອງແຫຼ້ເພິ່ນກະຢູ່ເຮືອນເນາະ. ຕອນນະເພິ່ນໄປເຮັດວຽກເນາະ ທາງນ້ອງແຫຼ້ນະ ອ້າຍທົງເນາະ. ແມ່ນ. ແຕ່ບັດນີ້ທາງນ້ອງເຂີຍອ້າຍທົງໄປເຮັດວຽກກໍ່ສ້າງເນາະ. ແມ່ນ ເພິ່ນເຊົາໄປເຮັດວຽກອັນໂຮງງານນ້ຳລະ. ບໍ່ແມ່ນໂຮງງານນ້ຳ. ເອີ ໂຮງງານນັ້ນ ກະຕຸກ ໂຮງງານພລາສຕິກ. ໂຮງງານອີ່ຫຍັງ ອັດກະຕຸກອັນນັ້ນແຫຼະ. ແມ່ນ ທີ່ອ້າຍທົງໄປເຮັດຫັ້ນເດ້ ອ້າຍທົງ ວ່າຊິໄປຫານ້ອງແຫຼ້ຢູ່ເດ້. ມື້ວານນີ້ອ້າຍທົງຫຍິບຖ່ານໄດ້ຫຼາຍເຕີບບໍ່? ຝົນຕົກມາກ່ອນ. ຄົນໜຶ່ງໄປຫາໜໍ່ໄມ້ ຄົນໜຶ່ງກະເຮັດວຽກຖ່ານເນາະ ອ້າຍທົງ ມັນຈະບໍ່ເສຍເວລາເນາະ. ແມ່ນ. ຂ້ອຍຫາໜ້ອຍດຽວກະໄດ້ຫຼາຍແລ້ວແທ້ ມັນຂຶ້ນຫ່ຽວເບິດລະ ໄດ້ແຕ່ໜໍ່ງາມເນາະ. ເຈົ້າເພິ່ນໄປຫາແຖວໃດຊະ? ຮະ ຈອດລົດໄວ້ທີ່ບ່ອນເຮົາໄປຫາຫຼາຍໆເດ້ຕອນນະ. ເອົ້າ ຫາໜໍ່ໄມ້ກະແບບພໍໄດ້ຢູ່ເນາະ. ຫາສີ່ຫ້າກໍໄດ້. ໝ່ອງເຮົາໄປຫາຕອນນັ້ນໄດ໋. ເອີ ນ້ຳຫຼາຍໆນະ ຂຸ້ນໄດ໋ນ້ຳ ນ້ຳເປັນສີເຫຼືອງໆເດ້ທົງ. ມັນບໍ່ໃສຄືແຕ່ກີ້ແລ້ວນະ. ນ້ຳຢູ່ໃສ? ນ້ຳໃນຫ້ວຍເດ້. ລົດຜ່ານໄປຜ່ານມາຫຼາຍ ມັນກະຂຸ້ນເບິດແຫຼະ. ຂຽວແບບໃດ? ຂຽວແບບໃດ? ນ້ຳແບບສີສົ້ມໆນີ້ ອອກສີສົ້ມໆ ຄືນ້ຳຂີ້ດິນດ່າງຫັ້ນເດ້. ບໍ່? ຫຼືວ່າຝົນຕົກ ຫາກະຢຸດ ເຮົາກະໄປຫາ. ຄືໄດ້ວ່ານ້ຳຂຽວ ຢ້ານມັນເປັນນ້ຳແບບອັນນັ້ນ ເປັນນ້ຳເທົາອີ່ຫຍັງມັນຂຶ້ນ. ຖ່ານເຮົາກະຍັງບໍ່ໄດ້ຂາຍເນາະ ອ້າຍທົງ. ແມ່ນ. ເພາະວ່າຝົນຕົກຍັງບໍ່ໄດ້ຫຍິບອີກ ບໍ່ໄດ້ຫຍິບຖ່ານ ກະໄປຫາໜໍ່ໄມ້ ທາງນ້ອງສາກະຢາກໄປສອນກຸ້ງເດ້ ເຮົາໄປຂ້ອຍນະ. ຍາມນີ້ສອນກຸ້ງກະຍັງບໍ່ຄ່ອຍໄດ້ຫຼາຍດອກ ມີແຕ່ໝ່ອງດຽວນີ້ລະໄປສອນກະ. ແມ່ນ. ຄັນແມ່ນເຂົາໄປໃສ່ຕຸ້ມອັນນັ້ນແລ້ວມັນບໍ່ໄດ້ດອກ. ເຮົາລະຊິສອນບໍ່ໄດ້ ເພາະວ່າເຂົາໄປໃສ່ຕຸ້ມແລ້ວເດ້. ມື້ໃດເຮົາເຫັນຄົນໄປໃສ່ຕຸ້ມເນາະ. ແມ່ນ ຕຸ້ມກຸ້ງ ຕຸ້ມອີ່ຫຍັງ ເຂົາໃສ່ແລ້ວຢ້ານມັນອັນນັ້ນ ຢ້ານມັນເຂົ້າຕຸ້ມເຂົາເບິດ ເຮົາພັດບໍ່ໄດ້. ແມ່ນ. ທາງນ້ອງສາກະຫາມາແຕ່ມື້ວານນີ້ເນາະ ຫາກະປອກ ເພາະວ່າມື້ຄືນກະຝົນຕົກ. ບາງທີເຮົາກໍໄປນອນເຕົາຖ່ານເນາະ ທົ່ງເນາະ ໃຫ້ນ້ອງລິນຢູ່ເຮືອນເນາະ. ແມ່ນ ກັບນ້ອງນ້ອຍ. ແບບເຮັດຢູ່ເຮັດກິນກໍຖະໜັດໃຜຖະໜັດມັນເນາະ ພໍ່ແມ່ພີ່ນ້ອງ. ແມ່ນ ແບບບໍ່ຖະໜັດບໍ່ຄືກັນຫັ້ນນະ. ບາງຄົນກໍຖະໜັດກັບວຽກກັບງານ ບາງຄົນກໍຖະໜັດຫາຢູ່ຫາກິນ. ຂ້ອຍນະໄດ້ເບິດ. ທາງນ້ອງທົ່ງນີ້ຫາຢູ່ຫາກິນນີ້ອາດຈະບໍ່ໝານເນາະ ພໍ່ແມ່ພີ່ນ້ອງ ອາດຈະບໍ່ຄ່ອຍໝານປານໃດ ແຕ່ຫາກພໍໄດ້ກິນເນາະ. ແມ່ນ ໃສ່ເບັດກົບປີໜຶ່ງກໍບໍ່ໄດ້ຊ້ຳ ກໍເລີຍບໍ່ໄດ້ໃສ່ເລີຍທາງນ້ອງທົ່ງກໍໄດ້. ເພາະວ່າແຖວນີ້ມັນບໍ່ຄ່ອຍມີກົບປານໃດແຖວນີ້ນະ. ວ້າວ ມັນບໍ່ອອກມາ ທາງທົ່ງໄປໃສ່ຕາມຫ້ວຍ ແມ່ນ ທາງເທິງພຸ້ນ ມັນບໍ່ອອກມາຊ້ຳ. ສ່ວນເຮົາກໍໄປຫຼິ້ນເຮືອນນ້ອງແຫຼະຕະຫຼອດເນາະ ໄອ້ທົ່ງເນາະ ໄປຫຼິ້ນນຳກັນ. ຫາກໍຊ່ວງນີ້ແຫຼະ ໄປໄດ້ປະມານສອງມື້ນີ້ແຫຼະ ສອງສາມມື້. ຫາກໍໄດ້ໄປ ກໍແຕ່ກ່ອນກໍບໍ່ໄດ້ໄປນະ ບໍ່ໄດ້ໄປຫຼິ້ນ ເພາະວ່ານ້ອງແຫຼເພິ່ນຄາວຽກ. ແຕ່ດຽວນີ້ເພິ່ນກໍໄປ ເພິ່ນກໍບໍ່ໄດ້ໄປເຮັດວຽກເນາະ ນ້ອງແຫຼເນາະ ເພິ່ນກໍເຮັດວຽກເຮືອນວຽກຊານໃນເຮືອນນັ້ນແຫຼະເນາະ. ແມ່ນ ມີແຕ່ທາງນ້ອງເຂີຍນັ້ນແຫຼະ ທີ່ເພິ່ນໄປເຮັດວຽກກໍ່ສ້າງກັບທາງບ່າວລາວເພິ່ນ. ເພິ່ນກໍຊວນອ້າຍທົ່ງໄປຢູ່ເນາະ. ທາງບ່າວລາວເພິ່ນກໍຊວນຢູ່ ແຕ່ວ່າທາງນ້ອງທົ່ງມັນບໍ່ຖະໜັດປານໃດກັບມັນເຮັດວຽກເຮັດງານເນາະ ສ່ວນຫຼາຍທາງນ້ອງທົ່ງຖະໜັດເຮັດຖ່ານມາກກວ່າ. ອ້າຍທົ່ງ ແຕ່ກີ້ອ້າຍທົ່ງກໍເຮັດຖ່ານນະ. ແຕ່ກີ້ກໍເຮັດຖ່ານຕະຫຼອດນັ້ນແຫຼະ. ແລ້ວກໍແມ່ນ ແລ້ວລາວສົ່ງໄປເຮັດວຽກຢ່າງອື່ນກໍໄດ້. ໜໍ່ໄມ້ມີແຕ່ຍອດງາມໆເນາະ. ແລກໆວ່າຊິເຜົາສຸກ ບັດນີ້ຢາກແກງ. ປອກໜໍ່ໄມ້ແລ້ວ ເຮົາກໍຊິອອກໄປເຕົາຖ່ານເນາະ. ພໍ່ເຖົ້າເພິ່ນກໍຍັງບໍ່ໄດ້ມາແຕ່ບ້ານເນາະ ທາງນ້ອງທົ່ງກໍເພິ່ງໂທຫາ. ທາງພໍ່ເຖົ້າກໍໄດ້ຮັບຂ່າວດີຄືກັນເນາະ. ແມ່ນ ທາງພໍ່ເຖົ້າເພິ່ນກໍໄດ້ຮັບຂ່າວດີ ແຕ່ເພິ່ນຍັງບໍ່ໄດ້ມາແຕ່ບ້ານ ເພາະວ່າທາງພໍ່ເຖົ້າເພິ່ນເມືອເອົາລົດໄຖ ແຕ່ວ່າຊ່ວງນີ້ນ້ຳຫຼາຍ ລົດໄຖມາຍັງບໍ່ໄດ້. ແມ່ນ ທາງພໍ່ເຖົ້າເພິ່ນກໍເລີຍຍັງບໍ່ໄດ້ເອົາລົດໄຖມາ. ເພິ່ນຊິມາມື້ອື່ນບໍ່ພໍ່ເຖົ້າ? ພໍ່ເຖົ້າເພິ່ນວ່າຊິມາມື້ອື່ນ ແຕ່ກໍບໍ່ຮູ້ວ່າຊິແມ່ນແທ້ຫຼືບໍ່ ໄດ້ຍິນແຕ່ພໍ່ເຖົ້າເພິ່ນວ່າເພິ່ນຊິມາ. ທາງນ້ອງສາກະ ເພິ່ນວ່າທາງນ້ອງສາຖ້າເພິ່ນມາພຸ້ນແຫຼະເນາະ ຈຶ່ງຊິມອບເງິນໃຫ້ເນາະທົ່ງ. ແມ່ນ ທາງພໍ່ເຖົ້າເພິ່ນມາພຸ້ນແຫຼະ ຈຶ່ງຊິມອບເງິນໃຫ້ທາງພໍ່ເຖົ້າເພິ່ນ. ກໍໜ້າຈະເປັນມື້ອື່ນມື້ຮືນີ້ແຫຼະ ທາງພໍ່ເຖົ້າເພິ່ນມາ. ຖ້າວ່າຈັ່ງໃດກໍຊິໂທຫາເພິ່ນເພີ່ມຕື່ມ. ແມ່ນ ປ້າ ໜໍ່ໄມ້ມີແຕ່ຍອດງາມເນາະ. ໜໍ່ໄມ້ທົ່ງເຮົາມັນຮອດບໍ່ເນົ່າເດ້ທົ່ງ. ເລື່ອງອ່ານນັ້ນອ່ານນີ້ກໍມີແຕ່ນ້ອງສາເພິ່ນເດີເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າບໍ່ໃຫ້ນ້ອງທົ່ງຮູ້ເລີຍນີ້ກໍອາດຈະເປັນໄປບໍ່ໄດ້ເນາະ. ແມ່ນ ໃນເມື່ອທາງນ້ອງທົ່ງກໍເປັນຜູ້ເຮັດຄລິບ ແລ້ວກໍຢາກຮູ້ວ່າແມ່ FC ເພິ່ນເວົ້າຈັ່ງໃດແດ່ໃສ່ເນາະ ພໍ່ແມ່ພີ່ນ້ອງ ແບບເພິ່ນ ແມ່ນ ຄອມເມັນຈັ່ງໃດແດ່ ແມ່ນ ທາງນ້ອງທົ່ງກໍຢາກຮູ້. ຖ້າທາງນ້ອງສາບໍ່ອ່ານໃຫ້ນ້ອງທົ່ງຟັງ ທາງນ້ອງສາກໍບໍ່ຮູ້ເນາະ. ຖ້າບໍ່ອ່ານກໍບໍ່ຮູ້ວ່າໃຜເຮັດຫຍັງແດ່ເນາະ ນ້ອງເນາະ. ແມ່ນ ເຮົາກະເລື່ອງໃດເລື່ອງໃດກໍພະຍາຍາມເຕັມທີ່ແລ້ວເນາະ ພໍ່ແມ່ພີ່ນ້ອງ. ຖ້າບໍ່ອ່ານສູ່ອ້າຍທົ່ງ ຖ້າບໍ່ອ່ານສູ່ອ້າຍທົ່ງຟັງກະເປັນໄປບໍ່ໄດ້. ມັນກໍຕ້ອງໄດ້ອ່ານແຫຼະ ຜູ້ທາງນ້ອງທົ່ງກໍເຮັດຄລິບກັບນ້ອງສາ ກໍຕ້ອງໄດ້ອ່ານວ່າເພິ່ນວ່າຈັ່ງໃດແດ່ເນາະ ວ່າເພິ່ນ ທາງແມ່ເພິ່ນແນະນຳວ່າຈັ່ງໃດແດ່ ກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ມັນແມງເພິ່ນ ຕາຍເຮົາ. ຊິໂທດນ້ອງສາມັນກໍໂທດບໍ່ໄດ້ເດີ. ຊິບໍ່ໃຫ້ນ້ອງສາເພິ່ນອ່ານຄອມເມັນນີ້ກໍໂທດບໍ່ໄດ້ເນາະ. ເຮົາກໍຈັ່ງໃດກໍຢາກຕອບຄອມເມັນແດ່. ທາງນ້ອງສາກໍເຫັນຄອມເມັນເນາະ ວ່າອັນນັ້ນ ວ່າທາງນ້ອງສາອ່ານສູ່ອ້າຍທົງຟັງ ເລື່ອງມັນຫຼາຍເນາະ ເລື່ອງມັນດີໆ ເພິ່ນບໍ່ອ່ານສູ່ຟັງ. ທາງນ້ອງສາກໍອ່ານເບິດເນາະ ເລື່ອງຮ້າຍເລື່ອງດີ. ເພິ່ນວ່າທາງນ້ອງສາເປັນຕົ້ນເຫດທີ່ເຮັດໃຫ້ຜິດກັນວ່າ ວ່າຂ້ອຍອ່ານໜັງສືສູ່ເຈົ້າຟັງເດ້ວ່າ ເພິ່ນວ່າຫຍັງໃສ່ເດ້. ນ້ອງສານະບໍ່ໄດ້ເປັນຕົ້ນເຫດອີ່ຫຍັງດອກເນາະ ພໍ່ແມ່ພີ່ນ້ອງເນາະ. ຖ້ານ້ອງທົງບໍ່ຮູ້ ທາງນ້ອງທົງແຮງກໍຈັກຊິວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ຂະໜາດນ້ອງທົງບໍ່ໄດ້ຮູ້ຫຼາຍປານໃດນີ້ກໍໜັກຂະໜາດນີ້ແຫຼະ. ທີ່ຈິງກໍທາງນ້ອງສານີ້ບໍ່ໄດ້ຜິດອີ່ຫຍັງ. ທາງນ້ອງທົງກໍຢາກຮູ້ແຫຼະເນາະ ກໍຢາກຮູ້ແດ່ແຫຼະ. ທາງນ້ອງສາເຫັນຄອມເມັນໜຶ່ງຢູ່ໃນຊ່ອງເຮົາເອງດອກ ຄອມເມັນນະ ແຕ່ບໍ່ຮູ້ ກໍບໍ່ເປັນຫຍັງ ຄອມເມັນແບບນີ້ກໍ ບໍ່ເປັນຫຍັງ. ເອົ້າ ເຮົາກໍມີຫຍັງກໍເຮັດໄປ ກິນໄປເນາະ ຕາມພາສາບ້ານນອກ ບ້ານນອກແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ເຮົາກໍພະຍາຍາມບໍ່ຢາກວຸ່ນວາຍກັບຜູ້ໃດ ພໍ່ແມ່ພີ່ນ້ອງເອີຍ. ຫາກິນໄປ ຄອບຄົວຂອງນ້ອງທົງເອງ ມີກໍກິນ ບໍ່ມີກໍກິນເນາະ ຄືແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ບໍ່ມີກໍຫາລວກ ຫາເກັບຜັກລວກກິນຈ້ຳແຈ່ວ. ມີບໍ່ມີກໍຫາກິນໄປນັ້ນແຫຼະ ມີກໍກິນ ບໍ່ມີກໍກິນ ຫຍັງ ຍາມບໍ່ມີກໍຫາໄປ ພໍ່ແມ່ພີ່ນ້ອງເອີຍ. ແມ່ນ ເຮົາກໍເອົານ້ອງມາຊ່ອຍກັນລ້ຽງແມ່ນບໍ່? ອັນນີ້ກໍຄວາມໝາຍທີ່ອັນວ່າອັນນັ້ນເນາະ ວ່າມີກໍກິນ ບໍ່ມີກໍກິນນີ້ ຄວາມໝາຍທີ່ອັນຜູ້ເຖົ້າຜູ້ແກ່ເພິ່ນເວົ້າມາ ພໍ່ແມ່ພີ່ນ້ອງເອີຍ. ມີຫຍັງກໍກິນໄປແບບນີ້. ວ້າວ ປອກໄວບໍ່ອ້າຍທົງ? ປອກແປັບດຽວກໍແລ້ວ ປອກໜໍ່ໄມ້ ແມງຕົວນີ້. ລ້ຽງນ້ອງສອງຄົນໄປນີ້ແຫຼະ ທາງນ້ອງທົງກໍໄດ້ ບໍ່ຮູ້ວ່າ ສູ້ຊົນໄປເນາະ ລ້ຽງນ້ອງເທົ່າໃດໂທ. ແມ່ນ ສູ້ຊົນໄປ ທັງລ້ຽງລູກພຸ້ນແຫຼະ ແຕ່ວ່າຍັງດີແຕ່ແມ່ເຖົ້າເພິ່ນລ້ຽງໄວ້ຢູ່ແຕ່ບ້ານ. ທາງນ້ອງທົງກໍຢາກເອົາມາດູແລເອງຢູ່ ທາງລູກຊາຍກໍໄດ້ ແຕ່ແມ່ເຖົ້າເພິ່ນບໍ່ໃຫ້ເອົາມາເນາະ ເພິ່ນກໍຢາກເບິ່ງແຍງລູກ ຫຼານລາວຄືກັນ. ລາວແພງຫຼານລາວ ເຮົາກໍໄປຈອບທຸກເດືອນຢູ່. ເຮົາວ່າເຮົາຊິຈູດຖ່ານອີກເຕົ້າໜຶ່ງ ຈຶ່ງຊິລົງເມືອເນາະ. ແມ່ນ ຮຽບຮ້ອຍເດ້. ປອກແປັບດຽວໜ້ອຍເຖີ. ແມ່ນ. ເອົາ ບັດນີ້ທາງນ້ອງສາກໍປອກໜໍ່ໄມ້ຮຽບຮ້ອຍເນາະ. ເອົາ ເອົາ ຂ່າວດີຄືແນວໃດນ້ອງສາ? ຄືມີແມ່ໃຈດີຢູ່ອາເມລິກາ ເພິ່ນຝາກເງິນມາໃຫ້ທາງນ້ອງສາ 2,200,000 ໃຫ້ພໍ່ເຖົ້າອ້າຍທົງກະ 400,000 ເນາະອ້າຍທົງ. ແມ່ນ ແຕ່ ເນາະ ທີ່ເພິ່ນຝາກເຂົ້າປຽກມາໃຫ້ທາງນ້ອງສາຕອນນັ້ນເລີຍເນາະ. ເຂົ້າປຽກເພິ່ນກະແຊບແຮງເນາະອ້າຍທົງເນາະ. ແມ່ນ. ກິນເຂົ້າປຽກເກືອບທຸກມື້ຊ່ວງນະ ເພິ່ນຝາກມາໃຫ້ເນາະ ກໍແບ່ງໄປໃຫ້ທາງແມ່ນຳເນາະ ແລ້ວກໍນ້ອງແລ. ທາງແມ່ໃຈດີເນາະ ຊື່ທາງແມ່ເພິ່ນ ແມ່ແກ້ວ ປະຈັນສິລິ ພ້ອມດ້ວຍທີມງານເພິ່ນເນາະ. ເພິ່ນໄດ້ຝາກເງິນຈຳນວນເງິນເນາະ ດຽວທາງນ້ອງສາແຊມເບິ່ງຈຳນວນເງິນ ນີ້ເລີຍເນາະ ຈຳນວນເງິນ ພິ່ນໂອນມາໃຫ້ເນາະ 2,600,000 ເນາະ. ຂອງທາງນ້ອງສານະ 2,200,000 ເນາະ, ຂອງທາງພໍ່ເຖົ້າອ້າຍທົງນະ 400,000 ເນາະ. ໂດຍເນາະ ທາງນ້ອງທົງກະຕ້ອງຂອບຄຸນ ຂອບຄຸນທາງແມ່ເພິ່ນຄືກັນ ພໍ່ແມ່ພີ່ນ້ອງ. ເອົ້າ ກະທາງຝາກມາໃຫ້ທາງພໍ່ເຖົ້າ ແຕ່ວ່າພໍ່ເຖົ້າເພິ່ນກະຍັງບໍ່ມາແຕ່ບ້ານເນາະ, ໜ້າຈະເປັນມື້ອື່ນມື້ຮືເນາະ. ດຽວທາງນ້ອງທົງກະຊິໄປມອບໃຫ້ເພິ່ນອີກເທື່ອໜຶ່ງເນາະ ພໍ່ແມ່ພີ່ນ້ອງ. ໂດຍ ກະຂອບຄຸນ ຂອບຄຸນທາງແມ່ເພິ່ນເດີ ທີ່ຝາກເງິນຈຳນວນນີ້ມາໃຫ້ທາງນ້ອງທົງກັບນ້ອງສາເນາະ ພໍ່ແມ່ພີ່ນ້ອງ ກັບພໍ່ເຖົ້າເພິ່ນແດ່ ພໍ່ແມ່ພີ່ນ້ອງເອີຍ. ໂດຍ ກະຂອບຄຸນ ຂອບຄຸນທາງແມ່ເນາະ ທາງແມ່ແກ້ວ ຜາຈັນສິລິເພິ່ນ ທີ່ມອບເງິນຈຳນວນນີ້ເນາະ ກັບເງິນມອບມາໃຫ້ທາງພໍ່ເຖົ້າເພິ່ນພ້ອມ, ແຕ່ວ່າພໍ່ເຖົ້າເພິ່ນຍັງບໍ່ທັນໄດ້ມາແຕ່ບ້ານເນາະ, ໜ້າຈະປະມານສອງສາມມື້ເນາະ ພໍ່ແມ່ພີ່ນ້ອງເນາະ. ກະຂອບຄຸນ ຂອບຄຸນທາງແມ່ເພິ່ນເນາະ ທີ່ຢູ່ຕົ້ນສົງສານ ທາງນ້ອງສາກັບນ້ອງທົງ. ທາງນ້ອງທົງກະຊິຂໍອວຍພອນທາງແມ່ເພິ່ນກັບພ້ອມທີມງານເພິ່ນເນາະ ທີ່ຝາກເງິນຈຳນວນນີ້ມາໃຫ້ ກະຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ກະຂອບຄຸນ ຂອບຄຸນທາງແມ່ເພິ່ນ ເພິ່ນມາໃຫ້ລູກມາສ່ຳໃດກະໃຫ້ກັບໄປຫາແມ່ເພິ່ນ 10 ເທົ່າ ພັນເທົ່າເດີເນາະ. ເພິ່ນກະຊິໃຫ້ນ້ອງສາເພິ່ນມາອັນນັ້ນຕໍ່ ພໍ່ແມ່ພີ່ນ້ອງ. ໂດຍ ກະສາທຸ ໃຫ້ເພິ່ນມາອວຍພອນ ໂດຍ ນຳພ້ອມເນາະ. ເອົາ ບັດນີ້ທາງນ້ອງສາກະກາບຂອບຄຸນ ຂອບຄຸນທາງແມ່ແກ້ວ ພະຈັນສິລິ ພ້ອມດ້ວຍທີມງານເດີ ທີ່ຝາກເງິນຈຳນວນນີ້ມາໃຫ້ທາງນ້ອງສາ, ກະຂໍໃຫ້ແມ່ພ້ອມດ້ວຍທີມງານຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີເນາະ, ເດີນທາງໄປໃສມາໃສກະຂໍໃຫ້ແມ່ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ. ທາງແມ່ຊ່ອຍທາງລູກມາສ່ຳໃດກະຂໍໃຫ້ຄືນໄປຫາແມ່ 10 ເທົ່າ ພັນເທົ່າເດີ ສາທຸ. ເອົາ ບັດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້, ພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບໃຫ້ທາງນ້ອງສາ ທີ່ບໍ່ຂ້າມໂຄສະນາ. ທາງນ້ອງສາກະຊິຂໍຕົວລາໄປພຽງເທົ່ານີ້, ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.